ຮົາມາກວດເບິ່ງເຄື່ອງຂອງພີ່ນ້ອງເອີຍ ວ່າຕົກທີ່ເສຍຫາຍເປັນຈັ່ງໃດ ມາກັບອ້າຍສອງຄົນສາກ່ອນພີ່ນ້ອງເອີຍ. ຕອນນີ້ອ້າຍກໍກຳລັງຍ້າຍກ້ອນບລັອກ ເພື່ອຫຍັງພີ່ນ້ອງເອີຍ? ເພື່ອໃຫ້ລົດເຂົາຖອຍເຂົ້າມາ ພີ່ນ້ອງເອີຍ. ເພື່ອງ່າຍ ເວົ້າງ່າຍໆຊະ ລົດກໍຖອຍເຂົ້າຊື່ນີ້ພີ່ນ້ອງ. ເຮົາຈະຕັດກົກໄມ້ຊື່ນີ້ ແລ້ວກໍໄປຖອກໃສ່ເລີຍ. ໄປກວດເບິ່ງເຄື່ອງກ່ອນພີ່ນ້ອງເອີຍ ຕົກເສຍຫາຍຫຍັງແດ່. ຄານມັນກໍໄດ້ ເຈັບ. ໂອ້ຍ ເປີດພາບຂຶ້ນຕອນເຊົ້າຂອງວັນສຸກ ມື້ນີ້ມາອີກແລ້ວ ມາແຕ່ເດິກພີ່ນ້ອງເອີຍ. ມາເບິ່ງເຄື່ອງຂອງສາກ່ອນ ເຊັກຄວາມລຽບຮ້ອຍວ່າເປັນຈັ່ງໃດ ມີຫຍັງຕົກເຫຍເສຍຫາຍພີ່ນ້ອງເອີຍ. ໂຕ ມາເລາະເບິ່ງກ່ອນ ປູນນີ້ກໍຍັງປົກໄວ້ປົກກະຕິພີ່ນ້ອງເອີຍ ຍັງບໍ່ເຫັນວ່າງປືດວ່າງນັ້ນນະໃສ່ ໄມ້ກໍຍັງກອງປົກກະຕິ ສະແດງວ່າໄຫຼນ້ຳໄຫຼໃນກໍຍັງປົກກະຕິ ຖືວ່າບໍ່ມີໂຈນພີ່ນ້ອງເອີຍ ຫຼືວ່າບໍ່ມີຜູ້ລັກ. ມື້ນີ້ກໍມາຫາ ມາກັບລຸງບອຍສອງຄົນ. ສະບາຍດີລຸງບອຍ. ສະບາຍດີ. ລຸງວຽງນະ ວຽງຢູ່ນີ້ ຍ້າຍມານີ້ເນາະ ບອກນະ. ແລ້ວມັນຈັ່ງຂົນໄປທາງນີ້ງ່າຍ ໂຍ ຄັນຍ້າຍກໍຍ້າຍເຂົ້າໄປກອງຍ່ານນັ້ນໂລດແລ້ວພີ້. ກໍໄດ້ຊິເອົາລົດຖອກເຂົ້າໄປ ຖອກຫັ້ນ ກໍໄດ້ວາງຖອກດິນໃນຫັ້ນ ຊິຍ້າຍມານີ້ແຫຼະ ຊິທາງກົກນັ້ນອອກ ກົກຈິກນະ. ຍ້າຍມາພາກທາງນີ້ບໍ່? ຍ້າຍມາຍ່ານນີ້ ນີ້ກວ້າງນີ້ ນີ້ແຖວນີ້ເນາະ. ເອົາບໍ່ວ່າມາຊ່ອຍບໍ່? ແລ້ວແຕ່ເພິ່ນເນາະ ແລ້ວແຕ່ເພິ່ນແຫຼະ ເພິ່ນມາກໍມາ ບໍ່ມາກໍບໍ່ເນາະ ບໍ່ມາແລ້ວກໍແລ້ວແຕ່ເພິ່ນ ບໍ່ໄດ້ເຮົາກັນ ເພິ່ນມາກໍດີ ປາດໂທ້ ບໍ່ມາເຮົາກໍບໍ່ມີຜູ້ຊ່ອຍ. ປາດໂທ້ ພີ່ນ້ອງເອີຍ ເຮົາກໍຊິໄດ້ມາແກະອັນກົບພາກອງໄວ້ ພີ່ນ້ອງເອີຍ ບາດນີ້ ເອົາໄວ້ອົມເທຄານເອັນ ເທຄານ ເວລາເຮົາກໍ່ຂຶ້ນໄປສູງຈັກໜ້ອຍ ແລ້ວເທຄານຍຶດຫັ້ນນາ ພີ່ນ້ອງເອີຍ. ໂອ້ໂທ້ ເຮົາກໍເລັ່ງມືຢ່າງເລັ່ງດ່ວນຢູ່ໄດ໋ ພີ່ນ້ອງເອີຍ. ຫາກະອັນນັ້ນ ຫາກະຕັ້ງເສົາວັນອັນທີ 13 ເຮີ້ຍ ພີ່ນ້ອງ ມື້ນີ້ 19 ເຮົາກໍຢຸດກະສອງມື້ລະ ລະຊ່ຳນີ້ກໍຖືວ່າໄວແລ້ວ. ເຮົາເຮັດຖ້າໄມ້ເຂົາມາສົ່ງເດ້ ຄັນຊິໄປຊື້ເອົາອັນຢູ່ໂຮງງານ ມັນພັດຄືວ່າລະ ເພິ່ນບໍ່ມາສົ່ງ ໄປພຸ້ນກໍມັນແພງກວ່າກັນແດ່. ອັນນີ້ກໍງາມ ມາດຕະຖານຄືກັນ ໄມ້ກ້ານເຫຼືອງ ພີ່ນ້ອງເອີຍ. ຖ້າໄດ້ໄມ້ກ້ານເຫຼືອງເບິດນີ້ ເຮືອນຊານນີ້ງາມ. ຢາກໄດ້ແຕ່ແບບນີ້ລະໄມ້ນີ້ ເຮັດແປ້ນເຮືອນແປ້ນຊານ ຂ້າງເຮືອນຂ້າງຊານ ໄມ້ກ້ານເຫຼືອງ ພີ່ນ້ອງເອີຍ. ມື້ນີ້ເຮົາກໍອັນນັ້ນ ພີ່ນ້ອງເອີຍ ຊິມາໃຫ້ລຸງບອຍ ຫຼືວ່າລຸງວຽງເຮົານີ້ແຫຼະ ຖ້າຢູ່ນີ້ ຖ້າເອົາລົດໄມ້ເຂົາມາສົ່ງ ພີ່ນ້ອງເອີຍ. ແລ້ວທາງເຮົາລະຊິເຂົ້າໃນເມືອງກ່ອນ ພີ່ນ້ອງເອີຍ ຊິໄປຜ່ອນລົດຄັນນີ້ລະ ເພາະວ່າຖ້າກາຍມານີ້ລະ ເຂົາຊິປັບໃໝໃນມື້ທີ່ມັນກາຍໄປ ເພິ່ນວ່າ ເພາະວ່າກຳນົດມັນຜ່ອນເອົາວັນທີ 15 ແຕ່ວ່າເຂົາປິດເທດສະການ ເຮົາເລີຍບໍ່ໄດ້ໄປຜ່ອນແລ້ວ. ມານີ້ລະເຮົາຊິເຂົ້າໄປ ເຮົາຊິປະອັນລຸງບອຍເຮົາ ລຸງວຽງເຮົາລະໄວ້ຜູ້ດຽວ. ມານີ້ ບ່າວໂອລິເພິ່ນກໍໄປວຽກເພິ່ນ ຍັງບໍ່ທັນມາ ໄປກັບເມຍນະ. ກ່ອນອື່ນກະບ່າວບັດ ໂດຍ ສະບາຍດີເດີ ສະບາຍດີປ້າລຸງ ພໍ່ແມ່ທີ່ຢູ່ຕ່າງປະເທດ ໝູ່ເພື່ອນເບິດສູ່ຄົນ ໝ່ອງໃດແຈໃດກະຍິນດີຕ້ອນຮັບເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນຳກັນ ພີ່ນ້ອງເອີຍ. ໂຕ ຮ້ອນເນາະພີ່ນ້ອງ ອາກາດນີ້ ແຕ່ວ່າກໍບໍ່ໄດ້ຖືໝວກມາຈັກມື້ ພີ່ນ້ອງເອີຍ ລືມ ມື້ນີ້ກໍໄດ້. ລຸງວຽງແລ້ວລາວໄດ້ກົບມາ ບ່າວບັດນີ້ໄປ າງເວັນບ່າວບັດຊິເອົາມາເລີຍພີ່ນ້ອງເອີຍ ກາຍໄປອັນນັ້ນ ລຸງວຽງໄດ້ອັນກົບອັນໜຶ່ງ ມາແຕ່ເຮືອນເພິ່ນວ່າ. ເປັນໄລລະພີ່ນ້ອງເອີຍ ນີ້ກໍເຮົາບໍ່ໄດ້ເຄີຍວ່າປະກາດຈ້າງຈັ່ງຊັ້ນຈັ່ງຊີ້ຈັກເທື່ອໃດພີ່ນ້ອງເອີຍ ວ່າໃຫ້ຜູ້ນັ້ນຜູ້ນີ້ມາຊ່ອຍນະ ແຕ່ວ່າຜູ້ທີ່ເພິ່ນທຸກ ຜູ້ທີ່ເພິ່ນບໍ່ມີຈະກິນ ເວົ້າງ່າຍໆຊະ ເພິ່ນບໍ່ມີໝ່ອງຢູ່ ບໍ່ມີໝ່ອງໄປ ເພິ່ນກໍມາແບບແສງອ່ອນແບບນີ້ນະ ແບບອ້າຍປື້ ເພິ່ນອາໄສກິນເຂົ້າວັດ ອັນນັ້ນກໍໄດ້ນະ ເພິ່ນກໍເລີຍມາຊ່ອຍ ເຮົາກໍໃຫ້ນ້ຳຈິດນ້ຳໃຈເພິ່ນມື້ວານນີ້ເນາະ. ໂຕ ພ້າເອົາມາຈັກດວງລຸງວຽງນະ? ເອົາສອງບໍ່? ຖາມຊ່າງໃຫຍ່ເພິ່ນພີ່ນ້ອງເອີຍ ເພິ່ນປະໃສ່ສອງກໍໄດ້. ໂອ້ ເຈີແລ້ວ ແກະກໍພາອອກເບິ່ງກ່ອນພີ່ນ້ອງເອີຍ ວ່າມັນຊິງາມສ່ຳໃດ. ໂຕ ນີ້ເດ້. ມັນຢາກອັນນັ້ນເນາະ ແຂງແລ້ວແກະຍາກກວ່າອ່ອນເນາະ. ເອົາແລ້ວ ຄຣີມນະ ເວົ້າໄດ້ວຽງເອີຍ ເວົ້າໄດ້ແນວໃດ ຄຣີມເພິ່ນເອົາເມືອ ລືມເອົາຄຣີມມາບໍ່? ມາຕັດລວດ ຕັດ ຕັດ ແມ່ນວ່າລືມແຫຼະ ມັນຢູ່ໃນ ຢູ່ກະຕ່ານັ້ນນະ ບໍ່ໄດ້ເອົາກະຕ່າ ມັນຢູ່ໃນລົດຊາເລ້ງເນາະ ຄົນລະຄັນ. ມື້ນີ້ບັດຂີ່ລົດດ່ຽວມາ ເພາະວ່າເຮົາຊິໄປເມືອງເດ້ ເຂົ້າຊີໂນ. ຫາໝັກປູນເຂັ້ມ ບ່ອນໃດມັນອັນເປັນອັນນັ້ນລະ ໂປ້ໃສ່ ໃຫ້ມັນແຂງແຮງເດ້. ເຮົາບໍ່ເຮັດແນວນັ້ນລະ ມັນບໍ່ແຂງເດ້. ວ່າຊິອັນນັ້ນພີ່ນ້ອງເອີຍ ວ່າຊິໃຫ້ສາວແຕງອ່ອນມາເຮັດງານນຳ ກໍຍັງບໍ່ທັນມີວຽກ ກໍເລີຍບໍ່ທັນໃຫ້ລາວມາເຮັດນຳ ເພາະວ່າລາວເຮັດຫຍັງບໍ່ເປັນເດ້ ນອກຈາກຂົນບລັອກນີ້ ຄືຊິເຮັດຫຍັງບໍ່ເປັນດອກພີ່ນ້ອງເອີຍ. ຂະໜາດລາວໄປຂຸດກະປູຍັງບໍ່ເປັນ ໄດ້ບໍ່ຮອດຫ້າໂຕ. ພວມເຮັດ ເພິ່ນຢາກໃຫ້ມັນແໜ້ນພີ່ນ້ອງ ແກະເພິ່ນຢາກໃຫ້ມັນງ່າຍຄົນນີ້. ຈັກຊິເອົາແນວໃດ ຂົນອອກໂລດເນາະ ມັນຊິດຳເນາະ ຈັກໜ້ອຍດິນມາ. ວ່າ ຄັນໄດ້ແບບນີ້ມັນແຂງແຮງແລ້ວ ຄານເຮືອນເນາະ ທັງໃຫຍ່ທັງແຂງພີ່ນ້ອງເອີຍ. ນີ້ ຄົນເຮັດ ຄັກໆ ກ້ຽງມັນລັ່ນ ອັນນີ້ວາງຕໍ່ໄມ້ນີ້ຍັງວ່າພໍແຮງແລ້ວ ເຮົາເອົາລວດມັດຫິງເຂົ້າເດ້ພີ່ນ້ອງເອີຍ ເຮົາຊີຮູແລ້ວເອົາລວດມັດຈ້ອງໆເຂົ້າຫາກັນ ມັນລະໄດ້ອອກມາ ຜົນງານໄດ້ອອກມາແບບດີພີ່ນ້ອງເອີຍ ເອົາງ່າຍໆຊະ ກ້ຽງ ຄັກ. ໂອ້ ມາດຕະຖານຄານໃຫຍ່ ກອຍເຂັ້ມ ໂອ້ ວຽງຍ້າຍເລີຍບໍ່ດຽວນີ້? ແລ້ວຊິທາງໃຫ້ລົດເຂົາມາຖອກເລີຍບໍ່? ແມ່ນ ຈັ່ງຮູ້ທາງເນາະ. ເພື່ອຄວາມຫຍັງ? ເພື່ອຄວາມງ່າຍບໍ່? ເພື່ອຄວາມງ່າຍ ເຮົາຢາກໄດ້ດິນໄປໃສ່ຫ້ອງທີ່ມັນສູງໂລດ. ອໍ ໃຫ້ເຂົາບໍ່ຍ້າຍກໍເຂົາຊິເອົາມາລົງນີ້ ນີ້ ມາຖອກ ຄານຂົນເນາະ ເຈົ້ານີ້ ຄານຂົນນະເນາະ. ຄານຂົນ ເມື່ອຍ ບໍ່ແມ່ນຄ້ານດອກລະ ເຮັດງານຕ້ອງວາງແຜນ ເຮັດຫຍັງກໍໄດ້. ນ້ອງບ່າວບອດບໍ່ມາຈັກຄົນມື້ນີ້ເນາະ. ໃກ້ເວລາຊິຈ່າຍຄ່າແຮງພຸ້ນບໍ່ ຈັ່ງວ່ານະ ບໍ່ ບໍ່ ບໍ່ຈ່າຍແລ້ວແບບນັ້ນເນາະ. ໂອ້ຍ ມັນກໍໜັກໃຈແລ້ວເຮັດແບບນີ້ ຕອນຈ່າຍຄ່າແຮງເວົ້າ ໂອ້ຍ ມື້ອື່ນເຫັນໜ້າຂ້ອຍແຕ່ເຊົ້າ ຜູ້ຈ່າຍເງິນໄປແລ້ວ ມາແລ້ວຍັງບໍ່ເຫັນເນາະ. ເຫັນຫຍັງອັນນັ້ນຊິດອກ ເຫັນຫຍັງອັນນີ້. ນີ້ມັນຊິເປັນໄມ້ ເຮົາແທກ 12 ພີ່ນ້ອງເອີຍ ເຮົາແທກອັນຊ່ຳໜ້າເສົານີ້ ເຮົາມາໃສ່ ເຮົາລະຄົບຈ້ຳແບບນີ້ ເພື່ອຫຍັງ? ເພື່ອໃຫ້ຄານສະເໝີ ພີ່ນ້ອງເອີຍ. FC ຊ່າງເຂົາຮູ້ຈັກດອກເນາະ ຊ່າງເພິ່ນຮູ້ຢູ່ດອກ ຄັນຊ່າງເບິ່ງ FC ເບິ່ງຊື່ໆ ກໍເພິ່ນອະທິບາຍໃຫ້ຟັງແລ້ວເດ້ເນາະ. ຄັກແຕ່ລະຄານ ແຮງໄດ໋ ຮະ ຄັກແຮງ ໃຫຍ່ເນາະ. ທີແລກວ່າຊິ ນັ້ນແຫຼະພີ່ນ້ອງ ສູງເຮືອນເນາະ ຈາກໜ້າດິນຂຶ້ນນະ. ອໍ ແຕ່ນີ້ເດ້ ນີ້ພີ່ນ້ອງ ຂ້າງນີ້ນະມັນໄດ້ ຂັ້ນໃດຂັ້ນໜຶ່ງພໍດີ ວ່າຄັນເຮົາຊິຂຸດຂຸມລົງເລິກແຮງນະ ມັນຊິພຽງກັບໜ້າດິນເລີຍ ພື້ນເຮືອນນະ ທາງນັ້ນລະຊິໄດ້ຕັ້ງເອົາຊື່ ມັນຍຶດກັນ ເຫຼັກເຮົາກອດໄວ້ແບບນີ້ແລ້ວນະພີ່ນ້ອງ ເຮັດແບບໃດມັນຈັ່ງຊິປິວໄປ ມັນຈັ່ງຊິໂຍກຫັ້ນນະພີ່ນ້ອງ ແລ້ວກໍບວກກັບນ້ຳໜັກປູນຫັ້ນນະ. FC ກະ ຜູ້ທີ່ເມ້ນກໍບໍ່ໄດ້ເຂົ້າໃຈເຖິງຄວາມເປັນຊ່າງຈັກດີ້ພີ່ນ້ອງເອີຍ. ຊ່າງບ້ານນອກກັບຊ່າງໃນເມືອງ ບໍ່ແມ່ນຊ່າງຕຶກແຖວເນາະ. ຂ້າງນີ້ບາດນີ້ພີ່ນ້ອງເອີຍ. ມັນແຂງພີ່ນ້ອງ ຖອດເຫຼັກກໍຍາກເດ້. ຂາດຊ້ຳ. ອັນນີ້ເຫຼັກລວດເຮົາຈ່ອງ. ນີ້ນະບໍ່ແມ່ນຖິ້ມເດີພີ່ນ້ອງ ໄມ້ກົບພານີ້ ແລ້ວເຮົາຍັງຊິອັນ ເອົາໄວ້ໃຊ້ຢູ່ໃດ໋. ການຖອດລວດເດ້ພີ່ນ້ອງເອີຍ. ໄດ້ເວລາຖອດແລ້ວພີ່ນ້ອງເອີຍ ບາດນີ້. ກ້ຽງມັນລັ່ນ. ໂຕ ແກກົບພາຊື່ກໍໄດ້ພີ່ນ້ອງເອີຍ ຮ້ອນເຫື່ອແຕກເຫື່ອແຕນ ຍັງຄານກາງບາດທີນີ້. ຮ້ອນຫຼາຍພີ່ນ້ອງເອີຍ ທັງແດດ ລຸງວຽງແຮ່ງເຕັກ ຍ້າຍກ່ອນບອກ 1,000 ກ້ອນ ມືຊອດແລ້ວເພິ່ນ ຈັບແບບນະ. ເຮັດແນວໃດຊະ ເງິນກໍບໍ່ມີເນາະ. ຮ້ອນພີ່ນ້ອງເອີຍ ໂຕ ບໍ່ມີເວລາດູແລຕົວເອງ ຜົມກໍຍາວ ບໍ່ໄດ້ຕັດຜົມນີ້ພີ່ນ້ອງເອີຍ. ດຽວແລ້ວເຮືອນທ່ານໝໍກ່ອນ ຈັ່ງຊິຕັດຜົມ. ມອມແມມແດ່ຈັກໜ້ອຍພີ່ນ້ອງເອີຍ ເພາະວ່າເຮົາເຮັດວຽກເດ້ ແຂ່ງແດດແຕ່ລະມື້ ກໍ່ສ້າງເນາະ ກໍ່ສ້າງ ເຮົາເຮັດວຽກ ເຮົາກໍບໍ່ໄດ້ນັ່ງລົດກິນຢູ່ຫຼູຫຼາ ຄືຢູທູບເບີສາຍບຸນທ່ານອື່ນ ພີ່ນ້ອງເອີຍ ເວົ້າງ່າຍໆຊະ. ອັນນີ້ເຮົາກະເຮັດສົມຖານະເຮົານີ້ແລ້ວ. ບາງທ່ານກໍຄອມເມັນຕິມາວ່າ ໂອ້ຍ ນີ້ເນາະ ເພິ່ນວ່າ ຄົນບຸນອີ່ຫຼີກັບຄົນບໍ່ບຸນອີ່ຫຼີ ເພິ່ນວ່າ. ບ່າວບັດກໍໄດ້ອ່ານແລ້ວກໍສະເທືອນໃຈຈັກໜ້ອຍພີ່ນ້ອງເອີຍ. ຄົນບຸນອີ່ຫຼີເພິ່ນຊິຂາວສະອາດຈັງຫຍັງຫັ້ນນາ ຄວາມໝາຍຂອງເພິ່ນນະ. ຢ່າເພິ່ນພີ່ນ້ອງ ເຮົາກະເວົ້າງ່າຍໆຊະ ຊິຟັງຄວາມແຕ່ຜູ້ທີ່ຮັກແພງເຮົາ ຜູ້ທີ່ເພິ່ນບໍ່ຮັກແພງເຮົາກະເອົາແຕ່ເພິ່ນຊິເວົ້າພີ່ນ້ອງເອີຍ. ຄົນທີ່ຮັກແພງເຮົານີ້ ຖ້າເຫັນເຮົາໄດ້ງານ ມີງານເຮັດແບບນີ້ ເພິ່ນຊິ ດີໃຈນຳ. ບໍ່ຄ່ອຍຍິນດີໄດ໋ພີ່ນ້ອງເອີຍ ເປັນຄົນທີ່ບໍ່ຮັກແພງເຮົານະ. ຄັນຜູ້ທີ່ເພິ່ນຮັກແພງເຮົານີ້ ຄັນເຮົາໄດ້ງານໄດ້ຫຍັງແບບນີ້ນີ້ ເພິ່ນຊິເມັ້ນໃຫ້ກຳລັງໃຈ ແລ້ວກໍຍິນດີນຳພີ່ນ້ອງເອີຍ. ເພິ່ນບໍ່ອິດສາທາບຽດເຮົາອີກ ເຊັ່ນຜູ້ໃຫຍ່ທີ່ເພິ່ນຊ່ອຍເຮົາ ໃຫ້ເຮົາເປັນສະພານບຸນ ເພິ່ນສະໜັບສະໜູນເຮົາເຕັມທີ່ພີ່ນ້ອງເອີຍ. ເພິ່ນຢາກໃຫ້ເຮົາໄດ້ເຮົາມີ ຢາກໃຫ້ເຮົາມີຢູ່ມີກິນ ເວົ້າງ່າຍໆຊະ. ເອີຍ ກະຂໍຂອບມົກຂອບໃຈເພິ່ນຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ ຮັ່ງມີຍິ່ງໆຂຶ້ນພີ່ນ້ອງເອີຍ. ບ່າວບັດກະຊິໄດ້ຈົບຄລິບລົງແລ້ວໄດ໋ພີ່ນ້ອງເອີຍ ຊິໄປແກະຄານໂຕນັ້ນຕໍ່ກ່ອນເນາະ. ຄລິບໜ້າຄລິບໃນມີຫຍັງຄືບໜ້າ ຈັ່ງຊິອັບເດດໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ແກະຄານໂຕນັ້ນແລ້ວລະ ທາງເຮົາຊິໄດ້ໄປຜ່ອນລົດຈັກຄັນນີ້ແຫຼະພີ່ນ້ອງເອີຍ. ຊິໄດ້ເຂົ້າໃນເມືອງສາກ່ອນ ຊິໃຫ້ລຸງວຽງຢູ່ຜູ້ດຽວນຳມື້ນີ້. ເຮັດແນວໃດລະ ມັນຈຳເປັນເດ້. ໂອເຄພີ່ນ້ອງ ຄລິບໜ້າພົບພໍ້ກັນເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍ ເປັນກຳລັງໃຈ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ. ພໍໃຫ້ມີລາຍໄດ້ເລັກໆນ້ອຍໆ ພໍໄດ້ຊື້ນົມລູກ ເວົ້າງ່າຍໆ ແຈ້ງໆຊະເນາະ.